ງໄສອອກແຕ່ມື້ວານນີ້ ດາວບໍ່ເຫັນ ມັນຮົກ ມັນເປັນປ່າຫຍ້າ. ເດ້ ຫວ່າງນີ້ກໍໄດ້ ຕໍໄມ້ນ້ອຍໆຢູ່ດອກ ຈົນບານແລ້ວນະ ແຕ່ມື້ວານນີ້ແຫຼະ ແຕ່ວ່າວານນີ້ດາວບໍ່ເຫັນ. ທັກທາຍສະບາຍດີ ສະບາຍດີຍາມເຊົ້າໆ ມາເກັບເຫັດຄືເກົ່າພີ່ນ້ອງເອີຍ. ມື້ນີ້ກະເຮົາມາປ່າອີກແລ້ວໃດ໋ ເຮົາມາແລງວານນີ້ນະ ໂຕຍັງນ້ອຍກໍມີເຫັດນະ ຍັງບໍ່ທັນໃຫຍ່ ດາວປະໄວ້ ວ່າຊິມາເກັບອີກຕອນເຊົ້າ. ຕອນນີ້ເຮົາກໍມາອີກແລ້ວໃດ໋ ຈັກຊິແນວໃດດອກ ປະ ດຽວເຮົາໄປເບິ່ງນຳກັນພີ່ນ້ອງ. ບ່ອນເກົ່າບ່ອນເດີມ ເຮົາປ່ານີ້ຄືເກົ່າ ໄປເບິ່ງຂອນບ່ອນເຮົາເຄີຍເກັບແຕ່ເກົ່າຫັ້ນແຫຼະ. ມື້ວານນີ້ກະໂຕຍັງນ້ອຍກໍມີ ເຮົາກໍປະໄວ້ ເຮົາບໍ່ໄດ້ເອົາ. ດຽວເຮົາມາຈອບເບິ່ງອີກວ່າເພິ່ນຊິໃຫຍ່ຫຼືບໍ່ ຫຼືແນວໃດແຫຼະ. ມາຮອດແລ້ວໄດ໋ຕອນນີ້ກະ ແຕ່ວ່າເຫັດກໍຍັງບໍ່ໃຫຍ່ ນີ້ ແລ້ວກໍອອກບໍ່ຫຼາຍພ້ອມຫານີ້ນະທຸກຄົນ ເພາະວ່າມັນອອກງວດກ່ອນອອກຫຼາຍແລ້ວຫັ້ນນະ ອັນນີ້ກໍເລີຍບໍ່ຫຼາຍ ນີ້. ເມື່ອກ່ອນນີ້ອອກຫຼາຍໆ ຂອນກໍຊິບິດ ນີ້ ອັນນີ້ອອກໜ້ອຍດຽວນີ້ ນີ້ ເຮົາປະໄວ້ມື້ວານນີ້ແຫຼະ ໃຫຍ່ແລ້ວຊ່ຳນີ້. ເຮັດໄດ້ບໍ່ຫຼາຍນະ ຈັກຊິພໍແກງຫຼືບໍ່ ເອົາເບິດນີ້ກໍໄດ້ ມີແຕ່ຂອນດຽວນີ້ຊ້ຳ ຂອນອື່ນກໍບໍ່ອອກ. ນ້ອຍກໍເກັບແລ້ວມື້ນີ້ນະ ປະໄວ້ກໍກະເທີນ ບໍ່ຫຼາຍເດ້ຊະ ເກັບໝົດຊະ. ນີ້ ເບິດເຫັດກໍໄດ້. ໄດ້ໜ້ອຍດຽວ ຫາອອກຫຼາຍກໍຫຼາຍເກີນ ຂອນກໍຊິບິນ ຫາອອກໜ້ອຍກໍເກັບສອງສາມດອກເບິດ. ໃຫ້ເພິ່ນອອກງວດໜຶ່ງແລ້ວເນາະ ອອກບາດນີ້ກະແບບນີ້ແຫຼະ ບໍ່ຫຼາຍເດ້ ມາແຍກມາຢອກ ສອງດອກສາມດອກປະມານນີ້ແຫຼະ. ຫຼືວ່າເພິ່ນຊິອອກອີກບໍ່ ຫຼືແນວໃດ? ງວດກ່ອນເຮົາເກັບຫຼາຍໆ ສຸດຂອນນີ້ເລີຍ ບັດຫານີ້ພັດວ່າໄດ້ໜ້ອຍດຽວໜຶ່ງ ຈົນຊິບໍ່ພໍແກງນະ. ໝົດເທົ່ານີ້ແຫຼະພີ່ນ້ອງ ມີແຕ່ເລາະອອກໄປຫາເບິ່ງທາງນອກ ແຖວເບິ່ງຕໍ່ບໍ່ ໄປຊ່າງທາງພຸ້ນແຫຼະ. ຂອນນີ້ບໍ່ມີ ດຽວເຮົາໄປເບິ່ງທາງພຸ້ນຕໍ່ບາດນີ້. ເລາະມາຮອດນີ້ເຫັນອີກແລ້ວທຸກຄົນ ຢູ່ຕໍ່ ນີ້ໆໆໆ ສົງໄສອອກແຕ່ມື້ວານນີ້ ດາວບໍ່ເຫັນ ມັນຮົກ ມັນເປັນປ່າຫຍ້າເດ້ ຫວ່າງນີ້ກໍໄດ້ ຕໍໄມ້ນ້ອຍໆຢູ່ດອກ ຈົນບານແລ້ວນະ ແຕ່ມື້ວານນີ້ແຫຼະ ແຕ່ວ່າວານນີ້ດາວບໍ່ເຫັນ. ສົງໄສວານນີ້ຍັງນ້ອຍໆຢູ່ ປ່າຫຍ້າຮົກແດ່ຄືເວົ້າແຫຼະ ເຮົາກໍເລີຍບໍ່ເຫັນ. ນີ້ ອອກຕາມຕໍເລີຍ ຫາກ່ອນນີ້ນະ ອອກແຕ່ຂອນແຖວຕໍແຖວນີ້ນະ ບໍ່ໄດ້ອອກ ບໍ່ໄດ້ມີໃດ ເຮົາຫາເລາະເບິ່ງໃສ່ມອຍຢູ່. ນີ້ ໄດ້ຫຼາຍເຕີບແລ້ວໄດ໋ ເພິ່ນໄດ້ດອກບານບັດນີ້ ໄດ້ຊິພໍແກງແລ້ວໄດ໋. ດຽວເຮົາຫາເລາະເບິ່ງອີກ ເລາະເບິ່ງແຖວໆນີ້ແຫຼະ ຕໍໄມ້ເລັກໄມ້ນ້ອຍໃນນີ້ ບາງທີເພິ່ນອອກອີກ ຢ່າງນ້ອຍກໍພໍແກງແຄ່ແນ່ເນາະ. ເລາະໄປມາ ມາເຫັນດອກອັນນີ້ພີ່ນ້ອງ ດອກແຄລາວ ເຮົາເອີ້ນດອກແຄ ດອກອັນນີ້ນະ ບໍ່ຮູ້ວ່າບ້ານພີ່ນ້ອງເອີ້ນຄືກັນຫຼືບໍ່. ດາວເຫັນນີ້ນ້ອຍຊິເກັບເອົາ ເກັບເອົາມາໄວ້ກິນກັບຫັ້ນນີ້ແຊບ ສຳລັບຜູ້ມັກໄດ໋. ນີ້ ງາມໆເລີຍ. ນີ້ເດ້ ກົກເພິ່ນ ນີ້ໃບເພິ່ນນະ ປະມານນີ້ແຫຼະ. ມາໄປເຫັນດອກເພິ່ນເຕັມຢູ່ນີ້ຫຼົ່ນ ເຮົາກໍມາເກັບເອົາ ເອົາມາໄວ້ກິນກັບຕຳຖົ່ວ ຫຼືວ່າກິນກັບແຈ່ວບູແຈ່ວປາກໍໄດ້ເນາະ. ຄົນທີ່ມັກກໍຊິວ່າແຊບເດ້ ແຕ່ຜູ້ບໍ່ມັກກໍຊິເວົ້າວ່າຂົມ ເພາະວ່າເພິ່ນຊິອອກຂົມໆໜ້ອຍໜຶ່ງນະ ລົດຊາດຂອງເພິ່ນນະ. ແຕ່ສຳລັບດາວນະວ່າແຊບເດ້. ເຫັນແລ້ວກໍບໍ່ພາດແລ້ວ ເກັບເອົາແລ້ວບັດນີ້. ນີ້ ບໍ່ໝານເຫັດ ເກັບເອົາແນວນີ້ແຫຼະບັດນີ້. ໂອ້ຍ ໄດ້ຫຼາຍແລ້ວໄດ໋ ເຫັດບໍ່ຫຼາຍ ຫາແນວອື່ນຕື່ມໃສ່. ຕັດມາບັດນີ້ເຮົາອອກມາແຕ່ປ່າແລ້ວທຸກຄົນ ເຫັດກໍບໍ່ມີແຫຼະ ເຮົາໄປຫາເລາະຈົນທົ່ວກໍໄດ້ໜ້ອຍດຽວໜຶ່ງ. ນີ້ ສິ່ງທີ່ເຮົາໄດ້ນະປະມານນີ້ເລີຍ ມັນອອກແຕ່ຫາກ່ອນນີ້ບໍ່ຈັກ ອັນນີ້ເປັນເຫັດບົດ ເຫັດກະດ້າງລະ ເອີ້ນເຫັດກະດ້າງລະນີ້ ຊ່ຳນີ້ນະ. ດາວເຫັນດອກມັນໃຫຍ່ກໍເລີຍເກັບເອົາ ສະອອນ ເກັບເອົາມາໄວ້. ນີ້ ເຫັດອ່ອນເຮົານີ້ ໜ້ອຍໜຶ່ງຢູ່ລຸ່ມພຸ້ນ ແຕ່ກໍພໍແກງຢູ່ເດ້ລະ. ນີ້ ມີດອກແຄແດ່ ຫຼາຍສິ່ງຫຼາຍຢ່າງ ລວມໆແລ້ວກະເຕັມກະຕ່າ ກະຕ່ານ້ອຍເຮົານີ້ ປະມານນີ້. ຊ່ຳນີ້ໄດ໋ພີ່ນ້ອງເອີຍ ມື້ນີ້ກະໄປຫາຢູ່ຫາກິນກະບໍ່ໝານຊ້ຳ. ສະຫຼຸບແລ້ວກະມື້ນີ້ກະເທົ່ານີ້ແຫຼະ ກະບໍ່ມີພິເລີຫຼາຍ. ດາວຂໍຈົບພຽງເທົ່ານີ້ແຫຼະ ພົບກັບດາວຄລິບຕໍ່ໄປ. ຄລິບນີ້ໄປແລ້ວ ບາຍບາຍ.